ສະບາຍດີ ສະບາຍດີພີ່ໆ FC ເບິດທຸກຄົນເດີ. ຕອນນີ້ກະຢູ່ກັບນ້ອງໜິງທີ່ຊ່ອງໜິງຊາວລາວລ່ອງຊານເນາະທຸກຄົນ. ມື້ນີ້ນ້ອງໜິງຈະມາຕັດຫອມລາບເນາະ ໄປຂາຍເນາະທຸກຄົນ. ຕອນນີ້ແມ່ນາງກຳລັງປູກຫອມບົ່ວເນາະ ຫອມບົ່ວແບ້ງເນາະທຸກຄົນ. ນີ້ ປູກໃໝ່ ຫຼັງຈາກ ເຮົາຈະຕັດແຊ່ນ້ຳໄວ້ປະມານຈັກຄືນລະໂຕນີ້? ສອງຄືນ ແຊ່ນ້ຳຄືນໜຶ່ງ ແລ້ວເອົາຖອກນ້ຳອອກເພື່ອໃຫ້ມັນແຕກຈາວ. ແຕກຈາວ ແຕກຈາວແລ້ວຫວາ? ແຕກຈາວ ແຊ່ນ້ຳຄືນໜຶ່ງ ແລ້ວມາຖອກນ້ຳອອກ ແລ້ວເອົາໃສ່ຖົງຢາງໄວ້ ອອກຈາວ ແລ້ວກໍມາປູກ. ນານີ້ນ້ອຍໆໜຶ່ງເນາະ ນີ້ ເພາະວ່າເຮົາປູກຜັກຫອມອັນໃດວະ ຜັກກາດ ຜັກກາດຕີນໝີ ຜັກກາດຕີນໝີເນາະ ໂຕນີ້ເນາະທຸກຄົນເນາະ ກັບລາບ ຫຼືວ່າກັບເອາະອັນໃດນີ້ແຊບຂະໜາດເລີຍເນາະ. ຫອມປ້ອມ ງາມ. ໂຕນັ້ນແມ່ນ ໂຕນີ້ແມ່ນຫອມປ້ອມເນາະ ໂຕທີ່ແມ່ນາງປູກຫອມອັນນີ້ຕອນນັ້ນແມ່ນປູກຫອມປ້ອມເນາະ ແຕ່ວ່າປູກຫອມປ້ອມເບິດ ແຕ່ວ່າຕອນທີ່ນ້ອງໜິງໄປໄຊສົມບູນຫັ້ນ ແມ່ນາງຍັງບໍ່ທັນໄດ້ຫຼົກເນາະ ມາເບິ່ງອີກແລ້ວແມ່ນາງເອົາໄປຂາຍຮຽບຮ້ອຍ ເພາະວ່າເງິນນັ້ນເອົາໃຫ້ນ້ອງໜິງໄປໄຊສົມບູນເບິດແລ້ວເນາະ ແລ້ວໄດ້ມາເກັບຫອມໄປຂາຍເນາະທຸກຄົນ. ບໍ່ມີເງິນຈ່າຍເນາະ. ຕອນນັ້ນແມ່ນາງເອົາເງິນໃຫ້ນ້ອງໜິງໄປຫັ້ນ 400 ບາດເນາະ 200,000 ກີບທີ່ມີຕິດໂຕຫັ້ນນະເນາະທຸກຄົນ. ແລ້ວກະຄ່ານັ້ນລະແມ່ນຂໍນຳເອື້ອຍ ຫຼືວ່າຢືມນຳເອື້ອຍກ່ອນເນາະທຸກຄົນເນາະ ມີມື້ໃດຈັ່ງໃຊ້ເນາະ. ເພາະວ່າຕອນນັ້ນຫັ້ນ ເງິນຄ່າຢາງພາລາກໍຍັງບໍ່ທັນໄດ້ເດ້ເນາະ ແລ້ວກໍເລີຍຢືມນຳເອື້ອຍໄປກ່ອນເນາະ. ແລ້ວກໍແມ່ນາງເອົາໃຫ້ 400 ບາດ ຄ່າລົດ ບໍ່ແມ່ນເນາະ ຄ່າຊື້ກິນໄປລະຫວ່າງທາງຫັ້ນແຫຼະ. ແຕ່ວ່ານ້ອງໜິງກັບນ້ອງລີກໍບໍ່ໄດ້ຊື້ຫຍັງດອກເນາະ ລະຫວ່າງທາງ ມີແຕ່ວ່າຊື້ນ້ຳໃສ່ລົດ ຊື້ນ້ຳໃສ່ກະເປົາຫັ້ນໄວ້ເນາະ ເພາະວ່າຢາກ. ແລ້ວກະແວ່ຊື້ໝາກກ້ຽງ ຄືພີ່ໆ FC ເຫັນຫັ້ນແຫຼະເນາະ ເຮົາເຫງົານອນ ກໍເລີຍຊື້ໝາກກ້ຽງເນາະ ເພາະວ່າຂາກັບມາຫັ້ນບໍ່ຊື້ເນາະ ມັນສົ້ມໂພດ ມັນສົ້ມ. ນີ້ເນາະ ຕອນນີ້ນ້ອງໜິງຊິມາຕັດຫອມອັນນີ້ເນາະທຸກຄົນ ໄປຂາຍ. ນ້ອງໜິງຢາກກິນກຸ້ງເນາະ ຊິຕັດອັນນີ້ໄປເບິ່ງວ່າມັນຊິໄດ້ຈັກໂລ ຖ້າໄດ້ປະມານ 3 ໂລນີ້ ກໍພໍຢູ່ເນາະ ຄ່າກຸ້ງເນາະ ເພາະວ່າ ລາຄາຫອມບໍ່ລົງເດ້. ຄື ຢ້ານແຕ່ລາຄາຫອມລົງ ລົງເດີ ຊ່ວງນີ້ຫອມຫຼາຍລະ. ນ້ອງໜິງຫັ້ນຢາກກິນກຸ້ງເນາະ ຢາກດົນແລ້ວແຫຼະ ແຕ່ມັນບໍ່ມີຫັ້ນແຫຼະເນາະທຸກຄົນ. ດົນໆກິນເທື່ອໜຶ່ງ ເຮົານີ້ຊິວ່າປີໜຶ່ງກິນເທື່ອໜຶ່ງກໍແມ່ນໄດ໋ເນາະແມ່ເນາະ ເຮືອນເຮົານີ້ນະ. ມີກະເອົາໄປໃຊ້ຈ່າຍແນວອື່ນ ຄືຂາຍຢາຈັ່ງຊີ້ກະເອົາໄວ້ຊື້ຢູກຊື້ຢາກິນ ເຮົາຈະບໍ່ເນັ້ນຊື້ກິນແບບລາຄາແພງໆເນາະ ເຮົາຈະຊື້ແບບຜັກກາດດອກ ຫຼືວ່າຊື້ເກືອແປ້ງນົວ ຊື້ນ້ຳປາ ຫຼືວ່າອັນເດີ ເຂົ້າມາໄວ້ໃນເຮືອນເນາະ ນ້ຳຕານ ອັນເດີ ປະມານນີ້ແຫຼະເນາະ ເປັນແຟັບ ເປັນເຄື່ອງໃຊ້ໃນເຮືອນຫັ້ນແຫຼະເນາະທຸກຄົນ. ຂາຍຢາງມັນກໍບໍ່ໄດ້ຫຼາຍດອກເນາະ ເພາະວ່າເຮົາໃຫ້ເພິ່ນຂີດ ແລ້ວກໍມາແບ່ງກັນເນາະແມ່ເນາະ. ຖ້າເຮົາຂີດເອົາ ເຮົາກໍຈະຊິໄດ້ຢູ່ ແຕ່ເຮົາພັດບໍ່ມີຜູ້ຂີດເນາະ ອ້າຍກໍຊິໃຫ້ເພິ່ນຂີດສອງສວນ ເພິ່ນກໍຊິບໍ່ລອດເນາະ. ມາ ບັດນີ້ນ້ອງໜິງຈະໄປຕັດຫອມເນາະທຸກຄົນເນາະ. ອາບນ້ຳແລ້ວລະແມ່ນາງພັດບອກມາອັນນັ້ນ ທີແລກວ່ານ້ອງໜິງວ່າ ມື້ອື່ນນ້ອງນິງຈັ່ງຊິຕັດເນາະ ເພາະວ່ານ້ອງນິງຈະໄປສົ່ງເງິນເລກ ແລ້ວເອົາໄປຂາຍໃຫ້ເພິ່ນເລີຍຫັ້ນນະ. ແລ້ວແມ່ນາງບອກມາຕັດຕອນນີ້ ຕອນຟ້າບົດນີ້ເນາະທຸກຄົນ. ບາດນີ້ນ້ອງນິງຊິໄປຕັດຫອມກ່ອນເນາະ. ຫອມກໍງາມໆ ກໍງາມເດ້ ຫອມນີ້. ດຽວນ້ອງນິງຈະໄປຕັ້ງກ້ອງກ່ອນເນາະທຸກຄົນເນາະ. ທຸກຄົນ ບາດນີ້ນ້ອງນິງຈະມາຕັດຫອມ ໃບໃຫຍ່ໆ ງາມ. ວ່າໜ້ານີ້ແມ່ນເຮັດໃໝ່ເນາະ. ທຸກຄົນ ນ້ອງນິງຫາກະຕັດໄດ້ໜ່ານດຽວໜຶ່ງເດ້ນີ້ນະ ເກືອບເຕັມຄຸລະນີ້ ເພາະວ່າມັນງາມເນາະ. ອັນນີ້ເຮົາບໍ່ໄດ້ໃສ່ປຸຍໃສ່ອັນໃດເລີຍເດ້ ໂຕນີ້ນະ ເຮົາໃສ່ແຕ່ຝຸ່ນຂີ້ງົວຂີ້ຄວາຍເນາະ. ອັນນັ້ນແມ່ນແມ່ນາງຈະເອົາຫອມອັນນັ້ນອີກເນາະ ຫອມເປເນາະທຸກຄົນ. ຍັງອີກສອງໜ່ານເນາະ ນີ້ ໂຕນີ້ກັບໂຕນີ້ ມັນຫ່າງຊື່ໆເນາະ ແຕ່ວ່າມັນງາມໄດ໋ເນາະ. ຊິເອົາໃຫ້ເບິ່ງ ນີ້ ເນາະທຸກຄົນ. ຫຼັງຈາກທີ່ເຮົາເກັບມາແລ້ວ ແລ້ວເຮົາກໍຈະລ້າງເນາະ ລ້າງແລ້ວກໍຊິເອົາມາໃສ່ນີ້ໄວ້ເນາະ ເພາະວ່າຕອນສວຍນີ້ແມ່ນາງບໍ່ທັນໄປສົ່ງເນາະ ບໍ່ມີລົດເນາະທຸກຄົນ. ລົດນ້ອງນິງເສຍ ແລ້ວກະບໍ່ຮູ້ເນາະ ຊິໄປໃສກໍຍາກເລີຍເນາະທຸກຄົນເນາະ ບໍ່ມີລົດໄປຫັ້ນນະເນາະ. ແລ້ວກະຖ້າໃຫ້ອ້າຍເລີກໂຮງຮຽນມາແຕ່ຕອນແລງເນາະ ແລ້ວຈັ່ງຊິເອົາໄປສົ່ງເນາະທຸກຄົນເນາະ. ຖ້າຕິດຕາມເບິ່ງວ່ານ້ອງນິງຈະໄດ້ຄ່າກຸ້ງບໍ່ເນາະ. ນີ້ ເຮົາຈະລ້າງແຕ່ນ້ຳດຽວເນາະທຸກຄົນ. ນີ້ເນາະ ເຮົາກໍເຮັດຈັ່ງຊີ້ ແມ່ນາງວ່າໄດ້ປະມານ 2 ໂລວ່າຊັ້ນ. ນ້ອງນິງວ່າກໍໜ້າຈະກາຍປະມານ 2 ໂລປາຍໜ້ອຍໜຶ່ງນີ້ແຫຼະ. ນີ້ນະ. ອູ້ ບົງ ນີ້ນະ ນີ້ເນາະທຸກຄົນ. ຫຼັງຈາກທີ່ເຮົາລ້າງແລ້ວ ແລ້ວເຮົາກໍຈະເອົາໃບຕອງນີ້ປົກໄວ້ເນາະ ຢ້ານແດດຖືກແລ້ວມັນຊິໝາດເນາະທຸກຄົນ. ນີ້ ປະໄວ້ແນວນີ້ເນາະ. ໂອເຄເນາະທຸກຄົນ ດຽວນີ້ນ້ອງນິງກໍໄດ້ຕັດຫອມແລ້ວ ແລ້ວກະລ້າງໄວ້ ລ້າງໄວ້ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ຖ້າລຸ້ນເບິ່ງເນາະວ່າຫອມນ້ອງນິງຕັດຫັ້ນຊິໄດ້ຈັກໂລເນາະທຸກຄົນເນາະ. ແຕ່ວ່າຖ້າໄປຕິດຕາມເບິ່ງຄລິບໜ້າເດີເນາະ. ຄລິບນີ້ນ້ອງນິງກະຈະໄດ້ປິດຄລິບໄວ້ ຈົບຄລິບໄວ້ພຽງເທົ່ານີ້ແລ້ວເນາະທຸກຄົນເນາະ. ໄປລໍລຸ້ນເບິ່ງວ່ານ້ອງນິງຊິໄດ້ກິນກຸ້ງບໍ່ເນາະ ຄລິບຕໍ່ໄປເນາະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ນ້ອງນິງກໍຈະໄດ້ຂໍໂຕລາປິດຄລິບໄວ້ພຽງເທົ່ານີ້ເດີທຸກຄົນ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງນິງເດີ. ທີ່ສຳຄັນກໍຢ່າລືມກົດກະດິ່ງໄວ້ເນາະ ກົດກະດິ່ງປະໄວ້ເພື່ອຈະບໍ່ໄດ້ພາດຄລິບໃໝ່ໆຈາກນ້ອງນິງອີກເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ນ້ອງນິງກໍຂໍໂຕລາໄປກ່ອນເດີ ບາຍບາຍ ໄວ້ເຈີກັນຄລິບໜ້າເດີ.